ສະບາຍດີ ສະບາຍດີທຸກທ່ານເດີ, ພົບກັບຮ້ານຂາຍຄີບອດເສີມສິລະປະເນາະ. ມື້ນີ້ເຮົາຈະມາຣີວິວຄີບອດທີ່ໄດ້ຂາຍດີທີ່ສຸດໃນຮ້ານເຮົາປັດຈຸບັນເນາະ, ເປັນລຸ້ນ SV800 ເນາະ. ເຊິ່ງວ່າມື້ນີ້ເຮົາກະຈະທຳການຈັດອໍເດີເນາະ, ມື້ນີ້ຈັດສົ່ງພິເສດເດີ, ຈະມີຢູ່ສີ່ປະເທດເນາະ. ສອງເຄື່ອງນີ້ແມ່ນສົ່ງໄປຕ່າງປະເທດເດີ, ຈະມີໂຕນີ້ແມ່ນຝາກໃຫ້ອ້າຍຄຳໃບຢູ່ແຄນາດາເນາະ. ເຄື່ອງນີ້ເລີຍ. ອັນນີ້ແມ່ນແຕ່ງເຊັດຕາມໃຈເພິ່ນເນາະ, ແຕ່ງເຊັດ ແຕ່ງສຽງອີ່ຫຍັງຄົບເຊັດໃຫ້ເພິ່ນເນາະ. ແລ້ວກະໜ່ວຍນີ້ເນາະ, ໜ່ວຍນີ້ແມ່ນຝາກໄປເທັກຊັສເນາະ ຂອງອ້າຍແກ້ວ, ຝາກໄປ USA ເນາະ. ເຄື່ອງໂຕນີ້ເລີຍ ເປັນເຄື່ອງໂຕດຽວກັນຫັ້ນແຫຼະເນາະ. ເພິ່ນວ່າມັກໄຟແບບນີ້ ຈັດແບບນີ້ໄປເລີຍເນາະ. ແລ້ວຈັກໜ້ອຍເຮົາຊິມາຣີວິວ ແລ້ວກະຈະມາອະທິບາຍການໃຊ້ງານໃຫ້ທັງສີ່ທ່ານເນາະ. ຈະມີອັນນີ້ໄປແຄນາດາ, ອັນນີ້ໄປ USA ແລ້ວກະໂຕນີ້ແມ່ນໄປປະເທດໄທເດີ, ໄປປະເທດເພື່ອນບ້ານຫັ້ນເນາະ, ຝາກໃຫ້ກັບອ້າຍຊ້າງ ມືຄີບອດໝໍລຳຊິງ ຢູ່ຈັງຫວັດນະຄອນປະຖົມເນາະ ປະເທດໄທ, ເປັນເຄື່ອງນີ້ເນາະ. ຫຼາຍຄົນກໍຖາມມາວ່າ ຮ້ານເສີມສິລະປະຈັດສົ່ງໄປໄທບໍ່ເນາະ? ໂຕນີ້ມີຄຳຕອບເນາະ, ຈັດສົ່ງທຸກໆອາທິດເດີເນາະ, ສົ່ງຕະຫຼອດເນາະ, ແຕ່ວ່າບາງອັນອາດຈະບໍ່ໄດ້ອັດຄລິບເນາະ ເພາະວ່າເວລາຢາກໜ້ອຍແດ່, ແຕ່ວ່າມື້ນີ້ຈະມາອັດໃຫ້ທຸກຄົນເບິ່ງເນາະ. ແລ້ວກະມີອ້າຍຜູ້ໜຶ່ງຖາມມາວ່າ ຍີ່ປຸ່ນໄດ້ສົ່ງບໍ່ເນາະ? ຍີ່ປຸ່ນກໍສົ່ງຄືກັນເດີ. ສົ່ງໄປຍີ່ປຸ່ນກໍສົ່ງຄືກັນເນາະ, ສາມາດສັ່ງໄດ້ເລີຍ. ແລ້ວກະໂຕນີ້ແມ່ນຝາກໄປແຂວງໄຊຍະບູລີເດີ, ໂຕນີ້ເດີ, ອາຈານນຽນເນາະ. ອັນນີ້ເພິ່ນເປັນລູກຄ້າເກົ່າເຮົາເນາະ, ເພິ່ນເອົາຄີບອດໂຕເກົ່າມາເທີນກັບໂຕນີ້ເນາະ. ເປັນໂຕໃໝ່ລ່າສຸດ SV800 ເນາະ, ຝາກໄປແຂວງໄຊຍະບູລີ. ໃຜທີ່ຢູ່ແຂວງໄຊຍະບູລີ ຢາກລອງສຳຜັດ ກະໄປຫາເພິ່ນໄດ້ເດີ. ເພິ່ນຢູ່ເມືອງຫົງສາເນາະ, ອ້າຍນຽນເນາະ, ອາຈານນຽນ. ຈັດໄປ. ດຽວຂ້າພະເຈົ້າລອງຊິປິດໄຟໃຫ້ເບິ່ງເດີ ຄວາມງາມຂອງຄີບອດລຸ້ນນີ້ເນາະ. ດຽວເຮົາຈະມາປິດໄຟທຸກດອກເບິ່ງ ແລ້ວເບິ່ງສີໄຟ. ເອົາແບບມືດໆເລີຍ. ນີ້ ຈັດເຕັມເລີຍໄຟ. ສາມາດປ່ຽນໄດ້ອິດສະຫຼະເລີຍໄຟນະ, ແຕ່ລະສີ ແຕ່ລະໜ່ວຍເນາະ. ນີ້ ງາມ, ບອກເລີຍວ່າງາມ. ແຕ່ລະໜ່ວຍມັນກໍຈະຕ່າງກັນ. ເຮົາຕັ້ງໄຟ ເຮົາຕັ້ງສີໄດ້ອິດສະຫຼະເນາະ. ມາເບິ່ງໄຟແສງສີຂອງແຕ່ລະໜ່ວຍເນາະ, ປານຫິ່ງຫ້ອຍເນາະ, ປານຫິ່ງຫ້ອຍເລີຍ. ປະໄວ້ແຈໃດ ບໍ່ຢ້ານວ່າຊິຊອກບໍ່ເຫັນເນາະ, ເວລາໄຟດັບງານເດ້. ສາມາດປ່ຽນໄຟໄດ້ອິດສະຫຼະເນາະ. ນີ້ ຄັນວ່າເຮົາຊິປ່ຽນໄຟ ເຮົາກໍເຂົ້າ Global ເນາະ, ເຂົ້າ Global. ບາດນີ້ເຮົາກໍສາມາດປ່ຽນໄດ້ເລີຍ. ນີ້ ສີມັນກໍຈະປ່ຽນໄປຕາມທີ່ເຮົາຕັ້ງຄ່າ. ມັນສາມາດປັບແບບໃຫ້ຮຸ່ງຫຼາຍຮຸ່ງໜ້ອຍໄດ້ເດີ. ຖ້າວ່າໃຜທີ່ຢາກໃຫ້ຮຸ່ງຫຼາຍກໍບິດໂຕ brightness ນີ້ຂຶ້ນເນາະ. ຄ່າປົກກະຕິມັນຈະຢູ່ 100 ແຕ່ວ່າເຮົາສາມາດເພີ່ມໄດ້ອີກເດ້. ຄັນວ່າເຮົາໝູນລົງມັນກໍຊິເຊົາໆລົງ. ອັນນີ້ໄຟໜ້າຈໍ ແລ້ວເຮົາສາມາດປັບໄຟປຸ່ມນີ້ອີກ. ຕົວຢ່າງວ່າເຮົາຢາກປັບຕົວສີແດງ ຢາກໃຫ້ທາງຂ້າງນີ້ເປັນສີຫຍັງ ເຮົາສາມາດປັບໄດ້ນີ້. ຢາກໃຫ້ມັນເປັນສີແດງກໍໄດ້ ໃຫ້ມັນເປັນສີຂາວກໍໄດ້ເນາະ. ນີ້ ໄປເປັນສີຟ້າກໍໄດ້ ໄດ້ທຸກສີ ແລ້ວແຕ່ເຮົາຊິຕັ້ງຄ່າເນາະ. ມັນອິດສະຫຼະເນາະ ຄີບອດລຸ້ນນີ້ເນາະ. ໂອເຄ ດຽວເຮົາເປີດໄຟກ່ອນເນາະ, ໄປບໍ່ເປັນ. ໄຕ້ໄຟກ່ອນ. ໃຜທີ່ຕ້ອງການຄີບອດງາມໆ ທີ່ແບບມີແສງມີສີ ແຕ່ວ່າລະບົບສຽງຕ່າງໆ ແມ່ນສຸດຍອດເນາະ ລຸ້ນນີ້ເນາະ. ລະບົບສຽງຕ່າງໆ ແມ່ນສຸດຍອດ. ມັນຊິມີດອກຊັບເບສມາໃຫ້ເດີ, ຈະມີດອກເບສຢູ່ນີ້. ຄີບອດທີ່ຜ່ານມາເປັນພວກຢາມາຮາ ມັນຈະບໍ່ມີເນາະ, ແຕ່ວ່າຕົວນີ້ມັນຊິໃຫ້ດອກເບສມານີ້ ຕົວນີ້ກັບຕົວນີ້. ເວລາເຮົາເປີດ ເຮົາເສບແລ້ວແມ່ນມັນຊິກະຫຶ່ມ ຄືເຮົາເປີດລຳໂພງໃຫຍ່ໆເລີຍເນາະ. ພວກຢາມາຮາພວກນີ້ຫັ້ນຈະບໍ່ມີເດີ, ພວກນີ້ຈະມີແຕ່ດອກເບສ ດອກກາງ ດອກແຫຼມເນາະ. ຕົວນີ້ຫັ້ນມີຄົບໝົດແລ້ວ ດອກເບສ ດອກກາງ ດອກແຫຼມຢູ່ໃນທາງໜ້າ, ແຕ່ວ່າອັນນີ້ມັນເຂົາໃຫ້ຊັບເບສເນາະ, ຊັບເບສມາໃຫ້. ຈັດເຕັມເລີຍ. ເວລາເຮົາເສບນີ້ກໍຄືເປີດຄອນເສີດໂລດແຫຼະເນາະ, ບຶ້ມໆໆໂລດ. ແລ້ວສຳຄັນແມ່ນລາຄາມັນໜ້າຮັກເນາະ ຕົວນີ້ເນາະ, ລາຄາມັນໜ້າຮັກ ແລ້ວກະໄດ້ທັດສະກຣີນ ໄດ້ສຳຜັດໜ້າຈໍ ແລ້ວກໍເປັນພວກຄວາມຈຳ ເປັນພວກສຽງແຊມ ລະແມ່ນເຮົາມີເທົ່າໃດເຮົາໃສ່ໄດ້ໝົດ ເພາະວ່າຄວາມຈຳມັນມີຢູ່ 768 ເມກາໄບເນາະ, ເກືອບຮອດ 1 ກິກເນາະ, ຖືວ່າຄວາມຈຳຫຼາຍ. ແລ້ວກະລືມໂຄສະນາຕໍ່ ຕົວນີ້ລະແມ່ນຈະຝາກໄປ ຕົວນີ້ແມ່ນຈະຝາກໄປປາກຊັນເນາະ. ອັນນີ້ແມ່ນອ້າຍອັນຕ້ອຍ ເພິ່ນວ່າຢູ່ປາກຊັນເນາະ, ໄປຮອດກະຖ້າແຕ່ໃຊ້ງານໄດ້ເລີຍ. ດຽວຈັກໜ້ອຍເຮົາຈະມາອະທິບາຍການໃຊ້ງານເນາະ ວ່າມັນໃຊ້ງານແບບໃດເນາະ. ແລ້ວສຳລັບທ່ານໃດທີ່ສົນໃຈລຸ້ນນີ້ເນາະ ຢາກລອງເປັນເຈົ້າຂອງກະຈັບຈອງມາໄດ້ເນາະ, ມີມາຕະຫຼອດເດີ. ຕອນນີ້ກະຍັງມີຢູ່ສອງ ສີ່ ຍັງມີຢູ່ຫ້າເຄື່ອງເນາະ. ແລ້ວກະພວກທີ່ສົນໃຈຢາມາຮາ ກະມີຄົບເນາະ ເປັນພວກຄີບອດຢາມາຮາກະມີເຕັມເລີຍ ນັບຕັ້ງແຕ່ 750 ຂຶ້ນເມືອຮອດ SX 900 700 920 720 ມີຄົບເນາະ. ທ່ານໃດທີ່ຢາກໄດ້ຄີບອດເນາະ ຈັດເຕັມທີ່ຮ້ານເສີມສິລະປະເນາະ ຂອງແຖມເຮົາຈຸກໆເລີຍ. ສຳຄັນແມ່ນສຽງແຊມຈັງຫວະເນາະ ເຮົາລົງເຕັມອັດໃຫ້. ໂອເຄ ບາດນີ້ເຮົາຈະມາແນະນຳວິທີການໃຊ້ງານເດີ ແລະກະຂໍປະຊາສຳພັນກັບລູກຄ້າອີກເທື່ອໜຶ່ງເນາະ ທ່ານໃດທີ່ຍັງລັງເລເນາະ ຢູ່ຕ່າງປະເທດບໍ ຢູ່ອາເມລິກາບໍ ຝຣັ່ງບໍ ຫຼືວ່າປະເທດຕ່າງໆເນາະ ທົ່ວໂລກນີ້ເຮົາສາມາດຈັດສົ່ງໄປໃຫ້ໄດ້ເນາະ ແລະກະພາຍໃນປະເທດໄທກະສົ່ງໄດ້ທຸກຈັງຫວັດ ທຸກແຂວງ ທຸກເມືອງຂອງປະເທດໄທເນາະ. ໂອເຄ ເຮົາມາເບິ່ງກັນເລີຍບາດນີ້. ນີ້ເຮົາຈະມາສອນວິທີການນຳໃຊ້ເນາະ ເບື້ອງຕົ້ນເນາະ. ໃຫ້ທ່ານມາເປີດເຄື່ອງຢູ່ນີ້ເດີ ພາວເວີມັນຈະຢູ່ດ້ານຫຼັງເນາະ ກົດນີ້ຕຶກບາດໜຶ່ງ ເຄື່ອງມັນກໍຈະທຳການເປີດເນາະ. ສ່ວນຈັງຫວະສຽງແມ່ນຂ້າພະເຈົ້າໄດ້ຕິດຕັ້ງລົງໃນເຄື່ອງແລ້ວເດີເນາະ ໄປຮອດທ່ານບໍ່ໄດ້ເຮັດຫຍັງເລີຍເນາະ ມີແຕ່ຫຼິ້ນເຊັດສຽງເນາະ. ເວລາທ່ານຢາກກົດເນາະ ທ່ານມາກົດເອົາຢູ່ນີ້ເດີ ເປີດເຄື່ອງຂຶ້ນມາ ຕອນນີ້ຍັງເປັນສຽງໂຮງງານຢູ່ເນາະ ໃຫ້ທ່ານມາກົດແບັງນີ້ເນາະ. ອັນນີ້ຈະເປັນຣີຈິດເດີ ຣີຈິດເມໂມຣີເນາະ ກົດແບັງນີ້ ແລ້ວໃຫ້ທ່ານກົດມາໃສ່ຢູເຊີເນາະ ຢູເຊີນີ້ປຶບ ແລ້ວກົດເຂົ້າມາເອັກເປນຊັນ ແລ້ວທ່ານຈະເຫັນຕົວນີ້ຂຶ້ນມາເນາະ ແລ້ວກົດເຂົ້າໄປ. ຂ້າພະເຈົ້າໄດ້ແຕ່ງໄວ້ໃຫ້ມີສອງເຊັດເນາະ ມີເຊັດໜຶ່ງ ເຊັດສອງນີ້ເນາະ. ເຊັດໜຶ່ງມີສຽງຫຍັງແດ່ ເປັນແອັກຄໍດຽນ ອັນນີ້ເປັນສຽງໂຫວດ ນີ້ສຽງຊໍ. ອັນນີ້ອອກແກນ ອັນນີ້ແຊັກໂຊໂຟນ ອັນນີ້ສຽງແຄນ ສຽງບຣັດ ອັນນີ້ກີຕາຟຸດເນາະ. ແລ້ວກໍເຊັດສອງນີ້ກໍຈະມີສຽງຕ່າງໆເນາະ ທ່ານກໍສາມາດເລືອກໄດ້. ອັນນີ້ແມ່ນສຽງທີ່ຂ້າພະເຈົ້າເຊັດໄວ້ໃຫ້ເນາະ ມີສອງອັລບັມ. ແລ້ວບາດນີ້ຖ້າທ່ານຢາກຕ້ອງການ ຢາກເລືອກມາໃສ່ເອງເນາະ ໃຫ້ທ່ານກົດເອັກເປນຊັນນີ້ເນາະ ຫຼືວ່າກົດຢູເຊີນີ້ເນາະ. ຕົວນີ້ຈະເປັນສຽງແຊມເດີ ທ່ານກົດເຂົ້າໄປເນາະ ແລ້ວຈະເຫັນສຽງທີ່ຂ້າພະເຈົ້າໄດ້ລົງໃຫ້ເນາະ ມັນຈະມີຫຼາຍສຽງເດີ ທ່ານມາກົດເອົາເນາະ. ຕົວຢ່າງ ແຊັກຄອກພີເອ ທ່ານກໍເລືອກເອົາເນາະ ຫຼືວ່າປີໃຕ້ ແພນຟຸດ ລະນາດ ມັນຈະມີຫຼາຍສຽງນີ້ ທ່ານມາກົດເອົາເລີຍເນາະ. ນີ້ເປັນພວກ D50 ກີຕາພິນ ຈະເປັນສອງເລເຢີ ປະມານນີ້ ເລືອກເອົາເລີຍເນາະ. ວິທີຈະເຊບ ທ່ານກະເລືອກສຽງທີ່ທ່ານຕ້ອງການເນາະ. ຕົວຢ່າງມັກສຽງນີ້ ຕົວຢ່າງມັກແອັກຄໍດຽນນີ້ ໃຫ້ທ່ານກົດສະໂຕນີ້ເດີ ປຸ່ມສະໂຕແຊ່ໄວ້. ບາດນີ້ເຮົາເລືອກໃສ່ເລີຍວ່າເຮົາຊິໃຊ້ປຸ່ມໃດ. ຕົວຢ່າງຂ້າພະເຈົ້າຢາກໃຊ້ເລກ 8 ກົດເລກ 8 ປຶບ ລຽບຮ້ອຍເນາະ ແອັກຄໍດຽນມາຢູ່ເລກ 8 ລະ. ບາດນີ້ຢາກໄດ້ສຽງຂຸ້ຍ ຕົວຢ່າງວ່າຢາກໃສ່ເລກ 7 ກະສະໂຕ ກົດໃສ່ເລກ 7 ເນາະ ລຽບຮ້ອຍເດ້ ໄດ້ລະ. ອັນນີ້ແມ່ນການເລືອກສຽງມາລົງແບັງເດີ. ບາດນີ້ຂ້າພະເຈົ້າໄດ້ລົງເອຟເຟັກໄວ້ໃຫ້ເນາະ ເປັນພວກສຽງບັ້ງໄຟບໍ ສຽງນົກສຽງໜູບໍ ຢູ່ນີ້ເນາະ ຢູ່ໃນແພັດນີ້ ກົດເຊເລັກເອົາເລີຍ. ກົດເຊເລັກແລ້ວທ່ານມາກົດໜ້າຈໍຕື່ມບາດໜຶ່ງ ກົດໃສ່ຢູເຊີເດີ ຢູເຊີ ແລ້ວກົດມາເອັກເປນຊັນ ກົດມາປຶບ ແລ້ວຂ້າພະເຈົ້າໄດ້ເຊັດໄວ້ໃຫ້ມີຢູ່ສາມອັນເດີ. ຕົວຢ່າງແພັດໜຶ່ງແມ່ນຫຍັງແດ່ ແພັດໜຶ່ງ ຟັງເບິ່ງ ອັນນີ້ເປັນບັ້ງໄຟ ສຽງນົກ. ບາດນີ້ລອງມາກົດແພັດສອງເບິ່ງ ແພັດສອງ ອັນນີ້ເປັນສຽງຢ້ຳກອງ ປຶບ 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 ປຶບ. ອັນນີ້ໜ້າຈະກ່ຽວກັບເລື່ອງຕະຫຼົກເນາະ ນີ້ ອັນນີ້ແມ່ນພວກເອຟເຟັກ ອັນນີ້ເປັນເອຟເຟັກດີເຈຕົວທີສາມ ເອຟເຟັກດີເຈ. ແລ້ວບາດນີ້ຖ້າທ່ານຢາກໄດ້ສຽງເພີ່ມເຕີມເນາະ ສຽງເອຟເຟັກເພີ່ມເຕີມກໍຄືເກົ່າ ທ່ານກົດໃສ່ຢູເຊີນີ້ຄືເກົ່າ ແລ້ວໃຫ້ທ່ານເລື່ອນມາ ຕົວເອຟເຟັກນີ້ມັນຈະຂຽນວ່າ SVFX ເນາະ ນີ້ຢູ່ໜ້າທີ 3/4 ກົດເຂົ້າໄປ. ຂ້າພະເຈົ້າໄດ້ລຽງສຽງເອຟເຟັກຕ່າງໆໄວ້ນີ້ໃຫ້ໝົດເນາະ ນີ້ ແຕ່ລະໂນ້ດຈະມີສຽງເອຟເຟັກເດີ. ມີແຕ່ທ່ານມາກົດເອົາຢູ່ນີ້ເນາະ. ມັນຈະມີຢູ່ໃນໂນ້ດນີ້ແຫຼະເນາະ. ອັນນີ້ເປັນເອັຟເຟັກ. ແລ້ວບັດນີ້ການຫາຈັງຫວະເນາະ ການຫາຈັງຫວະແມ່ນທ່ານມາກົດເອົານີ້ເດີ. ມັນຈະແຍກໃຫ້ອັດຕະໂນມັດເນາະ ມັນຈະຂຽນສະໄຕລ໌ຊີເລັກເນາະ. ເຮົາກົດໃສ່ເລີຍ ສະໄຕລ໌ຊີເລັກປຶບ ມາເບິ່ງໜ້າຈໍ ໃຫ້ເຮົາເລື່ອນມາໃສ່ຢູເຊີເລີຍເນາະ ບໍ່ຕ້ອງສົນໃຈພຣີເຊັດເດີ. ຖ້າວ່າໃຜຢາກຫຼິ້ນພຣີເຊັດກໍຫຼິ້ນໄດ້. ອັນນີ້ແມ່ນຈັງຫວະທີ່ມາກັບເຄື່ອງເນາະ ເປັນຈັງຫວະໂຮງງານ. ແຕ່ວ່າໂຕຈັງຫວະທີ່ຂ້າພະເຈົ້າໄດ້ເຊັດໄວ້ໃຫ້ແມ່ນຢູ່ໃນຢູເຊີເດີ. ທຸກອັນແມ່ນຢູ່ໃນຢູເຊີໝົດເນາະ. ແລ້ວກໍກົດເຂົ້າເອັກເພນຊັນ ແລ້ວກໍເຂົ້າຂອງເສີມນີ້ເລີຍເນາະ. ຂ້າພະເຈົ້າກໍໄດ້ລຽງລະດັບໄວ້ນີ້ເນາະ ໂບເລໂຣຈັ່ງຊີ້ ມີຈັກອັນເຮົາກໍຈະລຽງມານີ້ໃຫ້. ນີ້ເປັນໂບເລໂຣບໍ ເລີຟຊອງ ລຳວົງ ສາມຊ່າ ເຮົາກໍເລື່ອນເອົາເນາະ. ມັກສາມຊ່າເຮົາກໍກົດໃສ່ ມັກລຳເພີນເຮົາກໍກົດໃສ່. ນີ້ ສາລະວັນ ລຳພູໄທ ບີກິນ ມີຄົບເນາະຢູ່ນີ້. ມີແຕ່ທ່ານເລືອກເອົາເດີ. ອັນນີ້ແມ່ນຈັງຫວະທີ່ຂ້າພະເຈົ້າເຊັດແຕ່ງໄວ້ໃຫ້ລຽບຮ້ອຍເນາະ ໄວ້ໃນເຄື່ອງນີ້ໃຫ້ລະ. ການໃຊ້ງານເບື້ອງຕົ້ນກໍຈະປະມານນີ້ເດີ. ຈັງຫວະການຫາທຸກຢ່າງເນາະ ເອົາໄປຊ້ອມຫຼິ້ນ. ແລ້ວກະວິທີການປ່ຽນໄຟເນາະ ປ່ຽນໄຟອັນຄີບອດນີ້ ທ່ານມາປ່ຽນຢູ່ໃນໂກລບອລເຊັດຕິງເນາະ ໂກລບອລເຊັດຕິງນີ້ເດີ ກົດມາ ແລ້ວເຂົ້າມາຢູທິລິຕີ ເຂົ້າມາຄອນຟິກທີສອງ. ຈາກນັ້ນທ່ານກໍກົດຈິ້ມປ່ຽນໄດ້ເລີຍເນາະ ມັກໄຟສີຫຍັງເຮົາປ່ຽນເອົາ. ແລ້ວສາມາດປັບຄວາມສະຫວ່າງຄວາມມືດໄດ້ເນາະ ຕົວຢ່າງມັກມືດກໍເອົາລົງ ມັກສະຫວ່າງກໍເລັ່ງຂຶ້ນໂລດແລ້ວເນາະ ປະມານນີ້ເນາະ ສາມາດປັບໄດ້ອິດສະຫຼະ. ການໃຊ້ງານເບື້ອງຕົ້ນປະມານນີ້ເດີ ສຳລັບຄີບອດໂຕນີ້ເນາະ ຖືວ່າຟັງຊັນຈັດເຕັມຄົບນະ. ທ່ານໃດທີ່ຍັງບໍ່ທັນໄດ້ຈັບຈອງກໍຈັບຈອງໄດ້ ແລ້ວກໍສຳລັບລູກຄ້າທີ່ຊື້ໄປແລ້ວເນາະ ມີຫຍັງບໍ່ເຂົ້າໃຈຕິດຕໍ່ຫາເສີມສິລະປະໄດ້ເລີຍເນາະ ທາງຊ່ອງທາງນີ້ເດີ. ໂອເຄ ຂອບໃຈ.